ຊິໄດ້ເກີດຢູ່ບໍ່ຕຸ? ເກີດແທ້ ໃຈຂ້ອຍສັ່ງມານະ. ໂດຍ ໂດຍ ເນາະ ຈະເບິ່ງຂ້າງໃນ ຈະເບິ່ງໄວ້ ໂດຍ ຊາວບ້ານນີ້ສຸດກັບນີ້ແລ້ວຂ້ອຍວ່າ. ແມ່ນບໍ່ຕຸ? ອີ່ຫຼີລະ ສວຍຈິງໆ. ບໍ່ແມ່ນຫຼໍ່ເນາະ ຄັນຫຼໍ່ແລ້ວຜິດ ຈະເວົ້າ ຂ້ອຍເວົ້າວ່າຄົນຫຼໍ່ ບໍ່ແມ່ນ ບໍ່ຖືກ. ຫາຫຍອກສາວແນວນີ້ ເມຍກໍຊິບໍ່ຮ້າຍບໍ່ຕຸ? ເຈົ້າ ບໍ່ຮ້າຍເນາະ. ໃສສະເມຍໄປໃສນີ້? ນອນເບິ່ງໂທ ຄົນງາມໄປຊື່ຂີ້ຫຼ້າຍເນາະ. ໂດຍ ເອົ້າ ກໍງາມຢູ່ຊື່ກໍ ຊື່ພາງບໍ່ ໄປໃນນັ້ນນະ ອັນນັ້ນນ້ອງນາງ ພາງ ພາງແດງບໍ່? ອັນນີ້ຕິງບໍ່? ຕິງ ຕິງ ໂຕອີງຕິງ ໄມ້ເອກຕິງ ສະຕິງອັນນີ້ ອີງຕໍ່ຕິງ ເອກຕິງ ຕິງ ໄມ້ເອກໄດ໋ ໄມ້ເອກບໍ່ ຕິງເນາະ ກໍໄມ້ໂທໄປຕິງ. ໂອ້ ຄັນຊິລືມໄປຕຶງ ມັນລະບົມແຕກຕົວນັ້ນນະ. ເອົາ ເມື່ອຍ ເມື່ອຍ ມາແຕ່ໃສຕຸ? ມາແຕ່ໃສ? ໂອ້ຍ ມາແຕ່ຊື້ນີ້ແຫຼະ ເມື່ອຍ ຂຸດໜອງປາ. ຊື້ຫຍັງອະ? ຂຸດໜອງປາຢູ່ໃສນະ? ພຸ້ນແຫຼະ ຢູ່ລຸ່ມ ຊື້ແນວບຳລຸງນະ ຊື້ແນວບຳລຸງ. ມີແຮງນັ້ນເອງ. ສະບາຍດີເດີ. ສະບາຍດີ. ໂດຍ ຂຸດຜູ້ດຽວບໍ່? ຜູ້ດຽວແຫຼະ. ເມຍເດ້ຫາ? ເມຍກໍປະຢັດເຂົາແລ້ວ ປະຢັດໄປບໍ່? ຂຸດນຳ. ອໍ ຢ້ານເມຍເມື່ອຍເນາະ. ຢ້ານເມຍເມື່ອຍ. ໂດຍ ໂດຍ ເຂົາເຮັດ ອັນນີ້ບໍ່ ແນວບຳລຸງ ນີ້ແຫຼະ ມັນຄືນ້ຳຫຍັງອັນນີ້ນະ? ໂຊໂມ ໂຊໂມ ໂຊໂມນີ້ແຫຼະ ມັນຂຽນພາສາອັງກິດ. ອໍ ໂຊໂມ. ໂອ້ ເກັ່ງໃນຕູ້ນີ້ເນາະ. ອ້າວ ພໍໄດ້ຢູ່ ພໍໄດ້ຢູ່ເນາະ. ໂຊໂມ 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 ໂຊໂມ. ຂອງ ກະດຽວວ່າມາຫາແຕ່ ຂອງຫວຽດ ມາແຕ່ໄປຫາຫຍອກສາວ. ໂອ້ ກໍຫຍອກໜ້ອຍໜຶ່ງ ຫຍອກ ຊື້ນຳຜູ້ສາວ. ໂອ້ ຊື້ນຳຜູ້ສາວບໍ່ກີ້ນີ້ນະ? ຫຍອກໜ້ອຍໜຶ່ງແລ້ວ. ຂ້ອຍມັນອົດຫຍອກບໍ່ໄດ້ແລ້ວ ຂ້ອຍ ໂດຍ ເປັນຜູ້ສາວ. ເອີ ມັນສະໄຕແບບນັ້ນ. ໂດຍ ມາແຕ່ຫຍອກສາວເນາະ ຊື້ ກໍມັນນະ. ເພິ່ນບໍ່ມີ M100 ຂາຍບໍ່ຊະ? ມີຢູ່ ແຕ່ວ່າມັນຢາກແພງໜ້ອຍໜຶ່ງ ກິນຕົວປະຢັດ. ເທົ່າໃດມັນແພງ? ອັນນະ 10,000 ພຸ້ນ. 10,000 6,000 ອັນນີ້ 6,000. ກິນຕົວນີ້ກໍພໍມີເຫື່ອມີແຮງເລັກໆນ້ອຍໆ ກໍພໍແລ້ວ. ດຽວນີ້ມັນກໍບໍ່ຊູກຳລັງແລ້ວວ່າ ມັນຕ້ອງ M100 ພຸ້ນລະ. ເອີ ຄັນມັນມີເງິນຫຼາຍກໍຈະກິນຕົວນັ້ນແຫຼະ. ກິນບັກສະຕິງສະຕັງໄປ ພຸ້ນ. ສະຕິງ ສະຕິງແຊບບໍ່ ສະຕິງ? ກໍຕັ້ງຕົວນັ້ນໂຊມຄືໝໍນັ້ນໃຫ້ມື້ນັ້ນ ຈະໄປນອນ. ແຊບບໍ່? ໂອ້ ມີແຮງເວີຍ ເບົາໂຕນ. ເອີ ໂຊມ ມີແຮງບໍ່ຕົວນັ້ນ? ໂຊມເດ້ ມີໂຊມ. ໄປ ໄປຊື້ໄປ M100 ເຮົາຊິເອົາ ເຮົາຊິຈ່າຍໃຫ້ໄປ. ຊື້ ກິນບໍ່? ກິນແລ້ວ ໄປ ໄປເອົາ. ເອົາ ເອົາແລ້ວ ບໍ່ມີເງິນໃຫ້ກໍ ເອົາໄປເອົາ ຊິຈ່າຍໃຫ້ຫຍັງວະ. ເອົາ ໄປ ບໍ່ມີເງິນ. ເອີ ຊິຈ່າຍໃຫ້ໄປ. ຊິໄປນຳບໍ່? ແມ່ນ ຊິໄປນຳ. ໄປ ໄປ ໄປ. ຊິໃຫ້ ເຈົ້າຊິຢູ່ນີ້ ເອົາໄປນຳ ເຊົ້ານະ ມັນບໍ່ໃຫ້ຂ້ອຍໄດ໋. ໃຫ້ໄປ ດຽວຊິຈ່າຍໃຫ້ດອກ. ຂຸດໜອງປາບໍ່? ຂຸດໜອງປາເດ້ ເຮົາກໍ ເມື່ອຍ. ໂດຍ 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 ຂຸດໜອງປາແດ່. ຄັນນ້ຳຢູ່ກໍຢາກເຮັດບ່ອນອາບນ້ຳອາບໃນນະ ມັນອັນນັ້ນ ມັນສູງແລ້ວ ເອົາທໍ່ໄປອາບ ມັນບໍ່ມີນ້ຳເດ້. ໝົດແລ້ວ ທາງນັ້ນເຂົາຕັນທົ່ງນາກໍ ໂດຍ ເປັນຂີ້ຕົມເອເລເອລາຢູ່ບ່ອນອາບແຕ່ເກົ່າ. ໂດຍ ເຫັນບໍ່ ເຂົາດູດນ້ຳ. ໂດຍ ເຫັນ ເຫັນ ເຫັນ. ບາດນີ້ອາບບໍ່ໄດ້ ບາດນີ້ຂຸດ ບາດນີ້ ຂຸດ. ແນວນັ້ນໄດ໋. ໂດຍ ອຶດອີ່ຫຼີໄດ໋ພວກເຮົານີ້. ໂດຍ ຫານ້ຳອາບຍາກເນາະທາງນີ້ເນາະ. ນ້ຳອາບນ້ຳກິນ ເຂົ້າກິນ ໂອ້ຍ. ໂດຍ ໂດຍ ແຕ່ວ່າເປັນຫຍັງຈຶ່ງຢູ່? ຍ້ອນໃຈ ໃຈ ໃຈສັ່ງມາ ໃຈສັ່ງມາ ສັ່ງມາໃຫ້ຢູ່ນີ້ ຢູ່ນຳລູກນຳເມຍ. ຢູ່ ຫຼືຍາກ? ຢູ່ຍ້ອນຫຍັງຕຸ? ຢູ່ຍ້ອນລູກຍ້ອນເມຍ. ຢູ່ຍ້ອນລູກຍ້ອນເມຍ. ອໍ ໂດຍ ມີຊີວິດຍ້ອນລູກຍ້ອນເມຍ. ໂດຍ ກິນນ້ຳ ກິນຂະໜົມນີ້ມັນກໍບໍ່ມີເຫື່ອມີແຮງແລ້ວ ມັນຕ້ອງ M100 ພຸ້ນແລ້ວບໍ່? ກວາດ ມັນມີຊ່ຳນີ້ແຫຼະລູກ. ໂດຍ ມີຊ່ຳນີ້ກໍກິນຊ່ຳນີ້ ມັນມີເຫື່ອມີແຮງຊ່ຳນີ້. ແມ່ນບໍ່ຕຸ? ອີ່ຫຼີໄດ໋. ລະດັບຕູ້ນີ້ ອ້າວ ກໍອີ່ຫຼີແຫຼະ. ລະດັບຕູ້ນີ້ມີເງິນອັນ ອີຫຍັງ ເບ້ຍບຳນານພຸ້ນ. ເງິນເບ້ຍບຳນານເອີຍ ບໍ່ພໍກິນ ສອງຫຼັງເຮືອນນະ ເຮືອນແມ່ເຖົ້າ ເຮືອນເຮົາ. ຄັນເຮົາບໍ່ພໍເນາະ. ໂດຍ ໂດຍ ໃສ ເພິ່ນຢູ່ເຮືອນຢູ່ບໍ່? ຢູ່ແລ້ວ ຜູ້ສາວນັ້ນເດ້ ຜູ້ສາວເຫັນບໍ່? ໃສ ຫັ້ນເດ້. ໄປ ເຂົ້າໄປ. ນີ້ ນີ້ ໂດຍ ເພິ່ນສັ່ງໃຫ້ມາອີກ ຂ້ອຍອຸກແຫຼະ ຂ້ອຍອຸກກໍວ່າຊິມາແຕ່ເອົາຂອງເຈົ້ານີ້ ບໍ່ມີເງິນນີ້ ເຮັດແນວໃດ? ໂອ້ ເຊັນໄດ້ບໍ່? ເອີ ຊາດນີ້. ໂດຍ ສະບາຍດີ. ໃສຢູ່ແຈພຸ້ນ ແຈລີ້ນະ ເຊົ້ານີ້ບໍ່ເປັນເລີຍ. ໂດຍ ລີ້ ຄົນທີ່ສັ່ງ ເອີ ເມືອເຈັບຫົວ ເມືອຄິດຮອດຜູ້ບ່າວ. ໂອ້ຍ 100 ເປີເຊັນ. ໂດຍ. ໄປເບິ່ງແຕ່ເອັນຕາຫັ້ນ ຂ້ອຍຮູ້ຄົນຄິດຮອດຜູ້ບ່າວ. ໂດຍ. ເອົາເອັມຮ້ອຍໃຫ້ຕູ້ເພິ່ນແດ່. ນີ້ ເພິ່ນເອົາມາໃນນັ້ນໄດ໋ ເຈົ້າໄດ້ເງິນແລ້ວກໍດີແລ້ວ. ມາເດ້ ຜູ້ສາວກໍຢາກເຮັດແນວໃດ ຜູ້ສາວ. ເອົາ ຢາກກໍເອົາເນາະ. ຢາກເຂົ້ານົມເດ້ເພິ່ນ. ບໍ່ກິນເນາະ ຂ້ອຍເຈັບຫົວ. ໂອ້ ເອົາຫົວອັນບໍ່ກິນນະ ຫຼືເອົາປາກກິນນະ. ໂອ້ ມັນກໍເຕັກ ເອັມຮ້ອຍຫັ້ນແລ້ວ. ຮະ? ໂອ້ຍ ອັນດຽວແລ້ວ ເອົາຫຍັງສອງສາມ ເງິນເພິ່ນ. ເອົາອັນດຽວ. ເອີ ກິນຫຍັງກະດຽວກະດອກ. ອັນດຽວກໍຍັງເຫຼືອຕາຍແຫຼະ ຖືວ່າບຸນປາກມີແຫຼະ. ໂອ້ ຂອບອົກຂອບໃຈເດີ ຫາມເດີ. ເທົ່າໃດ ເທົ່າໃດ? 10. 10 ພັນ. ໂດຍ. ໂອ້ ໄປໃໝ່ໆ ເພິ່ນເອົາໃຫ້. ຂອບໃຈ. ໂດຍ. ຈະຂອບໃຈແມ່ ມືຍື່ນໃຫ້ຂອບໃຈ ຂອບມື. ຂອບມື. ເກ່ງແນວໃດອີກ? ໃຊ່ ເວົ້າ ຄືວ່າເວົ້າຮ້າຍປານນີ້ ເຈົ້າກໍຍັງມີເມຍນ້ອຍນະຕູ້ເນາະ. ຈັ່ງວ່າ ແລ້ວຈັກເຂົາຕິດຢູ່ບ່ອນໃດ ເນາະ. ຄືວ່າເວົ້າກະຊາກໃສ່ກະຊາກໃສ່ ຄົນຂີ້ຮ້າຍຄືໝາເຜົາ ຍັງມີເດັກນ້ອຍຕິດ. ເອີ ໂດຍ ໂດຍ. ມັນຢູ່ ມື້ອື່ນເກີດເປັນຄົນງາມໆ ມາຈີບເຂົາ ເຂົາຈັ່ງມັກ. ໃຊ່ແຫຼະ ຕາຍມັນກໍເປັນຄົນນີ້ ເກີດ ຊິໄດ້ເກີດອີກບໍ່ຕູ້? ເກີດແທ້ ໃຈຂ້ອຍສັ່ງມານະ. ໂດຍ ໂດຍ. ເນາະ ຈະເບິ່ງຂ້າງໃນ ຈະເບິ່ງໄວ້. ໂດຍ. ຊາວບ້ານນີ້ສຸດກັບນີ້ເດ້ ຂ້ອຍວ່າ. ແມ່ນບໍ່ຕູ້? ອີ່ຫຼີລະ. ສວຍຈິງໆ. ບໍ່ແມ່ນຫຼໍ່ເນາະ ຄັນຫຼໍ່ແລ້ວຜິດ ຈະເວົ້າ ຂ້ອຍເວົ້າວ່າຄົນຫຼໍ່ ບໍ່ແມ່ນເນາະ ບໍ່ຖືກ. ຫາຫຍອກສາວແນວນີ້ ເມຍກໍຊິບໍ່ຮ້າຍບໍ່ຕູ້? ເຈົ້າ ບໍ່ຮ້າຍເນາະ. ໃສສະເມຍໄປໃສນີ້? ນອນເບິ່ງໂທລະສັບ. ນອນເບິ່ງໂທລະສັບ. ໂທລະສັບນີ້ເມຍຂ້ອຍ. ບໍ່ເຮັດຄືກັນ. ເອີ ຕັກນ້ຳກໍກູນີ້ ໜຶ້ງເຂົ້າກໍກູນີ້ ບໍ່ໄດ້ແບບນັ້ນເນາະ. ຄັນແບບນີ້ແຄ່ນັ້ນນີ້ ທັງສວຍທັງໃຈດີ ທັງສວຍທັງດຸແລ້ວແບບນີ້. ໂດຍ. ເມຍຕູ້ເພິ່ນບໍ່ເຮັດບໍ່ຊະ? ກໍເຮັດຢູ່ ກໍເວົ້າຫຍອກມັນ. ໂດຍ. ມັນກໍຫາກິນຫາຢູ່ກັນໄດ້ ມື້ວານ ໂດຍ ໄປຫາໜໍ່ໄມ້ໝົດມື້. ມື້ວານໄປຫາໜໍ່ໄມ້ເບິດມື້. ເອີ ແຕ່ມື້ນີ້ ໄດ້ພໍໄດ້ກິນ ມື້ນີ້ກໍເບິ່ງ ນອນເບິ່ງໂທລະສັບ. ນອນເບິ່ງໂທລະສັບ. ມັນມັກຂະໜາດໂທລະສັບ. ໂດຍ. ກິນເຂົ້າມັນກໍຍັງເບິ່ງ. ໂອ້ ແຕ່ວ່າຄົນບ້ານນອກ. ໂດຍ. ບໍ່ເຄີຍພໍ້. ເອົ້າ ຊຸມື້ນີ້ຢູ່ໄດ້ນຳໂທລະສັບໄດ໋ຕູ້ເອີຍ. ແມ່ນ ຄັນຂາດໂທລະສັບນີ້ບໍ່ໄດ້ເດ້. ບັດຂ້ອຍໄດ້ ສັນກໍບໍ່ໄດ້ເບິ່ງ ຄືຢູ່ໄດ້. ຈັກແຫຼະ ເພາະວ່າ ເຖົ້າແລ້ວເຈົ້ານະ. ບໍ່ ເອີ ແຕ່ວ່າເຈົ້າເຖົ້າ ເຖົ້າກໍມີຕາກັນເດ້ ບໍ່ມີຕາ ມັນຕາໄມ້ໄຜ່ເດ້ ຕານີ້ ຕາຄົນຄືກັນເດ້. ໂດຍ. ຢາກເບິ່ງກໍຍ້ອນມັນບໍ່ມີຕັງນີ້ ໂທລະສັບກິນເງິນໄດ໋ ໂທລະສັບນີ້ໄດ໋. ແມ່ນ ບໍ່ມີເງິນເບິ່ງຫຍັງບໍ່ໄດ້. ແມ່ນລະຫວາ? ມັນຄືຢູ່ໃນແຖວເດ້. ຢູ່ ຢູ່ແຖວກໍເງິນ ຢູ່ໃນແຖວກໍເງິນຄືກັນ ມັນກໍພໍແຮງ ກໍມັນຊິໝົດໂທຫັ້ນ ຈະເປັນເດືອນ. ແມ່ນບໍ່? ຊິໂທຫຍັງກະດຽກກະດໍ ໂທວຽກໂທງານ. ໂດຍ ໄດ້ຍິນແຕ່ສຽງຕອນນັ້ນ ບໍ່ເຫັນຜູ້ເຫັນພາ. ໝໍນີ້ໂອ້ຍ ບໍ່ເກີນສາມມື້. ໂດຍ. ຈະບໍ່ຮອດຊ້ຳ ເບິ່ງເຕີມ 10 ພັນນະ ອຸດໆ ແຕ່ວ່າເບິ່ງຄັກ. ຂຸດນ້ຳສ້າງບໍ່ຕູ້ ເຈົ້າວ່າ? ນ້ຳສ້າງຂຸດແລ້ວ. ຂຸດແລ້ວ. ຂຸດຕັນນ້ຳ. ຂຸດຕັນນ້ຳ. ຢາກເຮັດບ່ອນອາບນ້ຳແດ່ ແລ້ວຄັນມັນຢູ່ ຢາກປ່ອຍປາແດ່ນະ ມັນມີຫຼາຍແນວໃດ ມີຫຼາຍຈັງຫວະ. ໂດຍ ໂດຍ. ຂຸດທົດລອງເບິ່ງແດ່ ກໍບໍ່ ໂດຍ ບໍ່ທັນວ່າຂຸດນີ້ຂຸດນັ້ນດອກ. ທົດລອງເບິ່ງ ຄັນມັນຢູ່ຕົວຈິງ ເອີ ຈັ່ງວ່າກັນ. ໂດຍ ຊິປ່ອຍປາບໍ່ ຊິມັນນ້ຳຂຸດຂຶ້ນສູງເຮັດທໍ່. ໂດຍ. ຝົນຕົກມາມັນອັນນັ້ນ ແຄ່ນັ້ນບໍ່ມີນ້ຳອາບ. ໂດຍ ໂດຍ. ຍັງອາບຢູ່ບ່ອນນະ ໄຮ່ນາເຖົ້ານັ້ນ ລາວກໍດຸດ ລາວຕັນ. ເອີ ແຕ່ເຂົາໄປອາບຢູ່ຫັ້ນ ເພິ່ນເຮັດນາ ລາວຕັນເຮັດນາ ບັດນີ້ນ້ຳບໍ່ມາແລ້ວ ຄວາຍບະເລດເປດປາດ ບໍ່ມີບ່ອນອາບນ້ຳ. ບໍ່ມີໝ່ອງອາບນ້ຳບັດນີ້. ພຸ້ນແຫຼະ ບັດອັນນັ້ນພຸ້ນແຫຼະ ບັດລາວໄດ້ເປັນເຂົ້າເປັນຫຍັງ ບັດນ້ຳມັນມາເຕັມມາ ນ້ຳໃສພຸ້ນແຫຼະຕິ ຈຶ່ງອາບໄດ້ເນາະ. ເອີ ຝົນຕົກແຮງ. ມາໂທ ຫາໝ່ອງອາບນ້ຳຍາກເນາະແຖວ ຄັນສົມມຸດເຈາະນ້ຳກໍຊິໄດ້ຢູ່ບໍ່ແຖວນີ້ຕຸ? ໄດ້. ໄດ້ບໍ່? ກໍໄດ້ໃນພຸ້ນ ທາງນັ້ນເຂົາເຈາະສອງສາມທໍ່. ກໍໄດ້ແຕ່ຜູ້ຢູ່ໃກ້ຫັ້ນແຫຼະ. ໂດຍ. ຄືເຮົາຈະໄປຍ່າງໄປທາງສວນບ້ານພຸ້ນ. ບໍ່ ຄັນເຈາະຢູ່ແຖວນີ້ໄດ້ບໍ່? ໄດ້ ໄດ້ ໄດ້ບໍ່? ເຂົາບໍ່ເຈາະໃຫ້ ຄືເຂົາເຈາະສອງເຄື່ອງເນາະ ໃນບ້ານເນາະ. ເຈາະແປະກັນນີ້ເອີຍ. ໂດຍ. ໃຊ່ ໃຊ່. ເອົ້າ ເອີ ນີ້ບ່ອນໜຶ່ງ ບ່ອນເຮືອນໂບຍນີ້ບ່ອນໜຶ່ງ ຢູ່ພຸ້ນອີກ ຢູ່ບ່ອນໂຮງຮຽນອັນໜຶ່ງເດ້ ກໍສອງ. ນີ້ເຮືອນຢູ່ເຮົາ ໂດຍ ເຈາະກໍແດດແລ້ວຈຶ່ງມີນະ ໂຊລາເຊວຄືກັນ ເຂົາໃສ່ເທິງບໍ່ເຫັນ. ແມ່ນບໍ່? ເອີ ຖ້າແດດແລ້ວຈຶ່ງໄດ້ ແດດມັນກໍບໍ່ໄຫຼນຳ ແດດມັນຈະດູດຂຶ້ນມາ. ເອີ ໂດຍ. ໃສ່ໝໍ້ແສງ. ແມ່ນ ຄືຢູ່ໃນນາຂ້ອຍກໍໃສ່ໂຊລາເຊວຄືກັນ. ຢູ່ໃນນາຫັ້ນກະ ແນ່ ແຄ່ແນ່ຜູ້ດຽວໃສ່ ອັນນີ້ໝົດບ້ານ. ໂອ້ຍ ກະເທົ່າໃນຄອບຄົວຫັ້ນແຫຼະ. ໃສ່ໂຊລາເຊວເອົາ ເດັກນ້ອຍປ່ອຍຫຼິ້ນ ຜູ້ໃຫຍ່ບໍ່ຢູ່ ມັນປ່ອຍຫຼິ້ນ ເອີຍ ບໍ່ໄດ້ສະອອນເຂົາດອກພວກນີ້ ບໍ່ມີຜົນງານຫຍັງດອກ ເຮົາບໍ່ໄດ້ໃຊ້ນຳນະ ອັນນີ້ ເອົາ ເພິ່ນບໍ່ໄດ້ໃຫ້ໃຊ້ນຳບໍ່ຊະ? ໃຫ້ໃຊ້ກໍໄປ ຊິໄປຍ່າງໄປພຸ້ນ ກໍຍ້າຍແດ່ ມັນມາຂຸດແດ່ແຖວນີ້ ຂຸດຢູ່ພຸ້ນແດ່ ຂຸດຢູ່ພີ້ໃນສາມເຄື່ອງກໍແຄ້ນແດ່ ແຕ່ຢູ່ໝ່ອງດຽວກັນເບິດ ເອີ ໃກ້ໆກັນຫັ້ນ ໄປໃຊ້ແຕ່ຜູ້ ຢ່າວ່າໝ່ອງນັ້ນມັນມີນ້ຳເດ້ ບໍ່ ມີໝົດ ມີເບິດບໍ່? ມີເບິດ ຢູ່ຫັ້ນມັນໂຮງຮຽນແດ່ ຂອງປົກກະຕິເຂົາ ໂດຍ ໂດຍ ເປັນບ່ອນເດັກນ້ອຍ ໜຶ້ງເຂົ້າໜຶ້ງນ້ຳເຂົາ ໂດຍ ໂດຍ ເອົາ ໂອເຄ ຈະໄປຕູ້ໄປ ເມືອໄອ້ເຮັດວຽກເຈົ້າໄປ ໄປເດີ ໂດຍ ບໍ່ແມ່ນມາລົມເຈົ້າເດີ ເຈົ້າເຂົ້າໃຈດີໆໄດ໋ ເອີ ໃຜຊິວ່າເຈົ້າມາລົມ ຂ້ອຍບໍ່ໄດ້ມາລົມເຈົ້າໃດ໋ ແຕ່ຂ້ອຍນັ່ງ ອັນນ່າ ເພິ່ນສຳພາດ ຈຳເປັນຕ້ອງໄດ້ປາກນຳເຈົ້າ ໄດ້ເວົ້ານຳເຈົ້າ ໂດຍ ຄົນງາມເອີຍ ສູບຢາກ່ອນເດີ ສູບໄດ້ຫຼືບໍ່ຢານີ້? ສູບຢາບໍ່? ອ້າວ ຊິຕາຍເດ້ ບໍ່ໄດ້ສູບຢາ ແມ່ນບໍ່? ລອງເຂົ້າໄດ້ນີ້ ລອງເຂົ້າບໍ່? ນີ້ໃສ່ນີ້ມີແຮງຂຶ້ນ ປະເມຍກັບປະຢາ ປະເລີຍ ເຈົ້າຢ່າຖາມແບບນັ້ນ ເຈົ້າເປັນຜູ້ຍິງລະຖາມແບບນັ້ນ ເອົາຖາມ ປະໂຕເມຍໂລດ ປະເມຍໂລດບໍ່ຕຸ? ນະ ປະໂລດແຫຼະ ງາມສ່ຳເຈົ້າຂ້ອຍຍັງປະ ຂ້ອຍບໍ່ໃຫ້ຂ້ອຍສູບຢາ ຢາແຫຼະ ໂດຍ ໂດຍ ໃຈສັ່ງມາເດ້ຫັ້ນ ເອົາ ໂອເຄ ຈະໄປ ໄປ ສະບາຍດີເດີນ້ອງເດີ ໂດຍ ໂອ້ ຂອບໃຈເດີ ເອັມຮ້ອຍເດີ ໂດຍ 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 ໄດ້ມີແຮງຂຸດອີກແລ້ວ ມາແລງໄດ້ກິນເອັມຮ້ອຍ ໂດຍ ມີແຮງຂຸດແລ້ວບັດນີ້ເນາະ ໄປຕູ້ໄປ ເຂົ້າທ່ຽງກໍບໍ່ທັນກິນແນ່ ເລື່ອງທີ່ເຂົ້າທ່ຽງບໍ່ມີກິນ ເອົາເມຍມາຫາໃຫ້ກິນບໍ່? ເອົາໜໍ່ໄມ້ກໍໝົດແລ້ວແຕ່ວ່າ ເມຍຍັງບໍ່ທັນຫາໃຫ້ກິນ ເຂົາຊິຫາຫຍັງກະເດກະດອກບໍ່ ແມ່ຍິງຢາຫຍັງ ໄດ້ແຕ່ໜໍ່ໄມ້ເຕະ 3 ບາດ ມັນກໍຍັງບໍ່ໄປ ອັນນີ້ມີເລືອດມີເນື້ອບໍ່ໄດ້ດອກ ເອົ້າ ມີແຕ່ປະຕູແລ້ວໄປຫາເຈົ້າ ເຈົ້າ ເມື່ອວານນີ້ໄປຂໍຕົວໜຶ່ງ ບໍ່ ຍິງເອົາ ໂອ້ ຄັກແລ້ວ ມັນລ້ຽງລູກ ຕົ້ມ ສົ້ມ ກໍມີສົດມີແຮງ ສົ້ມໆ ນັ້ນນະ ກູຢາກຕາຍເດ້ ຕາຍມື້ນີ້ເກີດມື້ອື່ນເດ້ ມາເດີຄົນງາມເດີ ໂດຍ ເຈົ້າຊິເອົາຜົວ ຂ້ອຍຈະກິນຕອນແຫ້ງແລ້ວດຽວນີ້ ຂ້ອຍຈະກິນ ຫາຜູ້ບ່າວໃຫ້ໄດ້ກ່ອນ ຂ້ອຍຈະກິນຊີ້ນງົວດິບແລ້ວນີ້ ຜູ້ບ່າວຢູ່ໃນບ້ານນີ້ບໍ່ເອົາແລ້ວເນາະ ຢູ່ໃສກໍເອົາໝົດ ເອົາບໍ່ ຜູ້ບ່າວທະຫານທີ່ຕໍ່ໃຫ້ ທະຫານສື່ສານຢູ່ເຊໂນນະ ເອົາໄດ້ບັກນັ້ນນະ ບໍ່ ເຂົາບໍ່ມັກເຮົາ ເຮົາບໍ່ເອົາ ໂອ້ ຄົນສູງຊັ້ນ ໂອ້ຍ ໄປໆ ຕູ້ໄປ ທັງໃຫຍ່ທັງຍາວ ແຕ່ງໄດ້ ແຕ່ງໄດ້ບໍ່ ໄດ້ 50 ລ້ານຊ່ຳນີ້ຕຸ ແຕ່ງໄດ້ ແຕ່ງໄດ້ ກູລົງທຶນໄປຢືມທະນາຄານໝົດແລ້ວ ເງິນເດືອນກູໃຊ້ແຕ່ລະເດືອນ 3 ປີ ໂດຍ ຢືມເທື່ອໜຶ່ງເລີຍ ໂດຍ ເຮັດເຮືອນນັ້ນນະ 45 ລ້ານ 45 ລ້ານ 46 ລ້ານມັນຊິມາ ໂດຍ ເຮັດເຮືອນນັ້ນແລ້ວ ບ້ານໂປ່ງຢ້ຽມ ບ້ານປະຕູບໍ່ໄດ້ ໂດຍ ໄດ້ແຕ່ຊ່ຳນັ້ນ ໂດຍ ປະກັນກ່ອນເນາະ ແມ່ນບໍ່? ບໍ່ແມ່ນເຮົາ ບໍ່ແມ່ນເຮົາປະເດ້ ເຂົາປະເຮົາ ເຮືອນດີເດ້ ເຮົາບໍ່ທຸບເອົາ ໂດຍ ເຮືອນເຮົາ ເຮົາຢາກທຸບແລ້ວ ເຮົາອີ່ຕົ້ນລູກ ເອົາປະໄວ້ໃຫ້ລູກຊະຕູ້ເອີຍ ອັນນັ້ນຈະເອົາມັນຕາມມັກໆ ໂດຍ ເຮີ ອີຫຍັງບັດນີ້? ອີຫຍັງຂາຍຫຍັງຫະ? ບັກຫວຽດຂາຍກະແລັມນະ ຂາຍກະແລັມບໍ່? ໃສ? ໄດ້ຍິນແຕ່ສຽງພຸ້ນ ຢູ່ພຸ້ນ ກ້ອນເທົ່າໃດເນາະ ມັນ ໂອ້ຍ ຢ່າແຫຼະ ກິນໂຕນີ້ແຫຼະ ພຸ້ນເພິ່ນໄປລະ ໄປຕູ້ ໂດຍ ສະບາຍດີເດີຕູ້ເດີ ສະບາຍດີ ສະບາຍດີ ໂດຍ ເຂົ້າໄປຫາສາຄຳເພິ່ນກ່ອນ ພີ່ນ້ອງເອີຍ ຂອບໃຈຫຼາຍໆ ໂດຍ ເອົາ ໄປ ເອົາ ພີ່ນ້ອງເອີຍ ຕູ້ມາຊື້ແນວຊູກຳລັງ ພີ່ນ້ອງເອີຍ ຊູກຳລັງແລ້ວ ເພິ່ນເອົາເງິນໃຫ້ນີ້ ເອົາ ທັກທາຍກາບສະບາຍດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງມາໄລພາລຸຍຄືເກົ່າ ພີ່ນ້ອງເອີຍ ໂທ້ ໂອ້ ພີ່ນ້ອງເອີຍ ໂອ້ ມາພໍ້ຢູ່ພີ້ອີກເນາະຕູ້ເນາະ ມາເດ້ ທາງມາເດ້ ທາງລັດ ທາງມານີ້ເນາະ ກາຍເດ້ ຕອນກາຍຄົນ ອໍ ກະດຽວວ່າມາຫຍອກສາວພີ້ອີກ ບໍ່ ບໍ່ຫຍອກດອກ ໂດຍ ເອົາ ສະບາຍດີເດີ ໂດຍ ບໍ່ ນີ້ບໍ່ ນ້ອງນາງເພິ່ນໄປຫານະ ໂດຍ ໂອ້ ໂອ້ ມີແຕ່ຍອດຂາວໆເນາະ ໄກ່ບໍ່ແມ່ນງ່າຍເດ້ນີ້ ໄປຫານີ້ ໂອ້ ພີ່ນ້ອງ ໄກ່ນີ້ບໍ່ມີ ຫາເກັ່ງເດີນີ້ ໃຜໄປຫານີ້ ຜູ້ໃດ? ນ້ອງນາງ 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 ຫຼືວ່ານ້ອງນີ້? ບໍ່ ຜູ້ມີແຕ່ໜໍ່ໃຫຍ່ໆ ພີ່ນ້ອງເອີຍ ເຂົາຮຽນໄປ ທຳມາແຕ່ສວນແຕ່ໄຮ່ເນາະ ຊ່ວຍໄຮ່ນຳແມ່ ໂທ້ ກະຍັງແນວນີ້ຍັງມີຢູ່ເນາະ ມີເລີຍ ນີ້ກໍໃສ່ແຕ່ກະ ນີ້ພໍ່ເຖົ້ານີ້ກໍຊານກໍໄດ້ນີ້ ແມ່ນບໍ່? ພໍ່ເພິ່ນນີ້ ແມ່ນບໍ່? ເພິ່ນມີຂາຍບໍ່? ກໍມີໄດ້ສັ່ງໄດ້ຫັ້ນເລີຍ ຕ້ອງໄດ້ສັ່ງເນາະ. ຕິບເຂົ້າອີ່ຫຍັງມີໝົດເລີຍ. ລາວເປັນໝົດ ເຂົານີ້ ນີ້ ຂອງສາວນາງເນາະ ສາວນາງເນາະ. ໂດຍ. ອັນນີ້ເປັນເອື້ອຍຂອງ ໂດຍ ສາວນາງເພິ່ນບໍ່? ເອື້ອຍໂກະ. ສະບາຍດີເດີ. ເຈົ້າຊື່ວ່າແນວໃດ? ຊື່ຕິງ. ຊື່ຕິງ. ຊື່ຄົນງາມໄປຊື່ຂີ້ຫຼ້າຍເນາະ. ໂດຍ ເອົ້າ ກໍງາມຢູ່ຊື່ກໍ ຊື່ພາງບໍ່ ໄປໃນນັ້ນນະ ອັນນັ້ນນ້ອງນາງ ພາງ ພາງແດງບໍ່? ອັນນີ້ຕິງບໍ່? ຕິງ. ຕິງ. ໂຕອີງຕິງ ໄມ້ເອກຕິງ. ສະຕິງອັນນີ້ ອີງຕໍ່ຕິງ ເອກຕິງ. ຕິງ. ໄມ້ເອກໄດ໋. ໄມ້ເອກບໍ່ ຕິງເນາະ. ກໍໄມ້ໂທໄປຕິງ. ໂອ້ ຄັນຊິລືມໄປຕຶງ ມັນລະບົມແຕກຕົວນະ ໄປເມືອໄປ. ໂດຍ ໂດຍ. ໄປ ເພື່ອຊິຮອດໄອ້ເຮືອນເນາະ. ຢາກກິນເຂົ້າແດ່ລະ ບໍ່ໄດ້ກິນເຂົ້າທ່ຽງ. ໂອ້ ນີ້ເດ້ ແກງໜໍ່ໄມ້ນີ້. ໂອ້ຍ ກິນແລ້ວແຫຼະແກງໜໍ່ໄມ້ ເຮົາກໍກິນຕົ້ມປາຄໍ່ທຸກຢ່າງ. ເອົາ ໄດ້ຕົ້ມປາຄໍ່ກໍຍໍມາພີ້ເດີ. ກິນແຕ່ວານນີ້ ໄດ້ແຕ່ວານ. ເອີ ເນາະ ກໍດຽວວ່າມື້ນີ້ ກໍມື້ນີ້ກໍຍໍມາພີ້ໄດ້ຕູ້ເອີຍ. ເຮົາຊອຍໝົດ ອັນຊີ້ນມັນມາວານ ເຮົາຊອຍຈ້ຳ. ໂດຍ. ຊອຍນະ ໂອ້ ຄັກເດ້. ຊອຍຈ້ຳດິບໆເລີຍ. ເອີ ດິບໂລດ. ແບບ ຜັກກະໂດນໃສ່. ໂດຍ. ຍັງເຫຼືອແຕ່ຫົວມັນຕົກ. ໂອເຄ ໂອເຄ ໂຕ ໂດຍ ຢ່າແລ້ວຊະ ກະດຽວວ່າຕົ້ມມື້ນີ້ເນາະ ແກງໜໍ່ໄມ້ອີກແລ້ວພີ່ນ້ອງເອີຍ ມື້ນີ້. ຖ້າກິນແກງໜໍ່ໄມ້ກັນເດີມື້ນີ້. ແມ່ນບໍ່? ໂດຍ ກິນນຳກັນ. ມີຫຍັງແດ່? ມີຄົບເບິດແລ້ວບໍ່ ເຄື່ອງໃສ່ນະ? ຍັງບໍ່ມີ ໃສ່ແຕ່ຜັກອີ່ຕູ່ຫັ້ນແຫຼະ ຜັກກະແຍງກໍບໍ່ມີ. ເອົາ ຕ້ອງໃສ່ຜັກອີ່ຕູ່ບໍ່ຢູ່ພີ້? ໂດຍ. ໃສ່ໄດ້ບໍ່? ແຍງໄດ້. ຄັນມີຜັກກະແຍງກໍບໍ່ໃສ່. ໝ່ອງອັນເພິ່ນອາບນ້ຳບໍ່ມີບໍ່ຊະ? ຄືວ່າດິນຊຸ່ມຄັກແທ້. ບໍ່ມີ. ບໍ່ມີບໍ່? ໂດຍ. ຢູ່ພີ້ຕ້ອງປູກເອົາບໍ່? ໂດຍ. ເອີ ຢູ່ທາງບ້ານຍາມນີ້ຝົນຕົກໄດ້ມີແລ້ວແຫຼະ ເກີດຕາມໄຮ່ນາ. ໂດຍ. ຖ້າກິນກ່ອນໜຶ່ງເດີ. ນ້ອງນາງເພິ່ນກໍຫາໜໍ່ໄມ້ເກັ່ງເນາະພີ່ນ້ອງເອີຍ. ເບິ່ງຄົນຄືຊິຫາບໍ່ເກັ່ງ ແຕ່ກະເປັນຫາເນາະ. ເພິ່ນໄປກັບໃຜ? ເພິ່ນໄປກັບນ້ອງເພິ່ນຜູ້ນີ້ບໍ່? ໄປກັບໝູ່. ໂດຍ. ໂອ້ຍ ບໍ່ມີ ມັນຊິບາດມື. ບໍ່ໄດ້ໄປໂຮງຮຽນບໍ່? ຍັງບໍ່ຮອດໂມງໄປບໍ່? ບໍ່. ຍັງບໍ່ທັນຮອດໂມງໄປເນາະ. ຍັງມາແລງໄປຈັກໜ້ອຍໜຶ່ງ. ໂດຍ. ຕົວດີແລ້ວປອກ. ມີແຕ່ໜໍ່ຂາວໆເນາະ. ໂດຍ. ມາເຖິງມາເພິ່ນແລ້ວນະ. ຕົ້ມຈ້ຳແຈ່ວ. ແຊບເນາະ. ແຊບ ແຕ່ວ່າມັນຕ້ອງຫຼາຍໆ ໜ້ອຍໆ ຊ່ຳນີ້ນີ້ບໍ່ພໍດອກ ຫຼາຍຄົນໄດ້ຈັບຜູ້ລະອັນກໍເບິດລະ. ເບິດລະ. ເອົາເນາະພີ່ນ້ອງເອີຍ ໂທ້ ນ້ອງນາງເພິ່ນມາແລ້ວພີ່ນ້ອງ. ໄປກັບໃຜໄປຫາໜໍ່ໄມ້ນະ? ໄປນຳໝູ່. ໄປນຳໝູ່. ໂດຍ. ອັນນີ້ໄປຫາກັບໝູ່ບໍ່ ຫຼືວ່າໄປຫາຜູ້ດຽວນີ້ນະ? ໄປຫາຜູ້ດຽວ. ຫາຜູ້ດຽວ. ໝູ່ກໍໄປຫາຕ່າງຫາກເນາະ. ໂດຍ. ໂອ້ ໄດ້ຫຼາຍເດ້ນີ້. ບໍ່ແມ່ນຊິຫາໄປຂາຍບໍ່ ຫຼືວ່າຊິຫາມາແກງນີ້ນະ? ຫາມາແກງ. ຫາມາແກງ. ແກງຕອນທ່ຽງ. ບໍ່ຮູ້ເນາະ ຄັນຮູ້ກໍຊື້ໄອ້ຜັກຂະແຍງ ໄອ້ຢານາງອີ່ຫຍັງເຂົ້າມາໃຫ້ແລ້ວ. ຢານາງ ຫຼາຍບໍ່ຢານາງ? ໂອ້ຍ ຢານາງນີ້ ຍັງເວັ້ນແຕ່ອັນນັ້ນ ຊື້ພວກເຫັດພວກອີ່ຫຍັງເນາະ. ແມ່ນ. ກະດູກໝູອ່ອນອີ່ຫຍັງມາໃສ່ແຊບ. ເຫັດເຂັມເດ້. ແມ່ນ. ເຫັດເຂັມກັບເຫັດອັນ ບໍ່ຮູ້ວ່າເພິ່ນຊິແກງໜໍ່ໄມ້ພີ່ນ້ອງເອີຍ. ຄັນຮູ້ກໍຊິຊື້ເຂົ້າມາໃຫ້ດອກ. ໄປແຕ່ເຊົ້າພຸ້ນບໍ່? ໂດຍ. ເນາະ ຫາໜໍ່ໄມ້ເກັ່ງຄືກັນເຈົ້າກະເນາະ. ໂອ້ ເພື່ອຊິແກງແລ້ວດົນເຕີບເດ້ນີ້ເນາະ. ຫິວເຂົ້າຫຼາຍເຕີບເດ້ນີ້. ລຸ້ນກ່ອງເຂົ້ານ້ອຍຂາແມ່ພຸ້ນແຫຼະ. ລຸ້ນກ່ອງເຂົ້ານ້ອຍຂາແມ່ວະ ກ່ອງນ້ອຍໆມານີ້. ມາ ກ່ອງນ້ອຍໆມານີ້ໂຍ ພໍຢາກຮ້າຍເພິ່ນແລ້ວນີ້ເນາະ. ເດີ ກິນເຂົ້າຄຳໃຫຍ່ແດ່ ພໍຈະຫຼຽວບະເບິ່ງພຸ້ນແຫຼະ. ໂດຍ. ໄປເອົາຂະໜົມມາໃຫ້ທາງນ້ອງໆເພິ່ນກິນກ່ອນພີ່ນ້ອງເອີຍ. ມາແຕ່ຫາໜໍ່ໄມ້ເມື່ອຍໆ ຫິວເຂົ້າແດ່ວ່າໄດ້ປະຈັກ ພໍເພິ່ນມີແຮງເນາະ ກິນຂະໜົມກ່ອນພີ່ນ້ອງເອີຍ. ຮ້ອນຫຼາຍພີ່ນ້ອງເອີຍ ມື້ນີ້ກະ ໂອ້ຍ ໄປທາງໃດກະບໍ່ໄດ້ ຖ່າຍໜ້ອຍດຽວກະ ທາງນ້ອງບົງເພິ່ນບໍ່ມາກິນນຳບໍ່ມື້ນີ້? ລາວເປັນໄຂ້ ລາວເປັນໄຂ້. ລາວວ່າເຈັບຫົວ ເຈັບຫົວ. ເມື່ອກີ້ນີ້ທາງພໍ່ຕູ້ປືນແກັບເພິ່ນໄປຫຍອກຢູ່ພີ່ນ້ອງ ຕູ້ປືນແກັບໄປຫຍອກເນາະ. ຊວນເພິ່ນວ່າບໍ່ມີເງິນຊື້ M100 ເພິ່ນວ່າ ຢາກຢູ່ເພິ່ນວ່າ ກໍເລີຍຊື້ໃຫ້ຕູ້ເພິ່ນພີ່ນ້ອງເອີຍ. ຂະໜົມນ້ອງ ຂອບໃຈ ໂດຍ ກິນ ຢ້ານວ່າມາແຕ່ຫາໜໍ່ໄມ້ຫິວ ກິນພໍມີແຮງ. ໄດ້ຫຼາຍເຕີບເນາະ. ເອົາຊະ ໂອເຄ ມີແຕ່ວ່າໃຫ້ທາງນ້ອງເພິ່ນແກງໜໍ່ໄມ້ກ່ອນພີ່ນ້ອງເອີຍ. ຄັນຢູ່ທັນເພິ່ນເຮັດກະຊິຢູ່ຊີມນຳຢູ່ພີ່ນ້ອງເອີຍ. ຄັນນັ້ນກະຊິອອກໄປໂຫຼດຄລິບໂຫຼດຫຍັງກ່ອນພີ່ນ້ອງເອີຍ. ຊ່ວງນີ້ກະລົງຄລິບຊ້າແດ່ເດີພີ່ນ້ອງເດີ ເພາະວ່າເຂົ້າມາບ້ານຫົວເຍີງນີ້ບໍ່ຄ່ອຍມີສັນຍານພີ່ນ້ອງ ເອີຍ. ບໍ່ມີສັນຍານ ໂດຍ ຕ້ອງອອກໄປລົງຢູ່ນອກພີ່ນ້ອງເອີຍ. ມື້ວານນີ້ບໍ່ໄດ້ຖ່າຍຄລິບ ໄດ້ລົງຄລິບບໍ່ໄດ້ເດີພີ່ນ້ອງເອີຍ. ໂທລະສັບບໍ່ໄດ້ ຈັກເປັນຫຍັງ ເຫຼີເລີຍ ມັນຮ້ອນແຮງ ລົງຄລິບບໍ່ໄດ້ ຖ່າຍຄລິບໄວ້ແລ້ວລົງບໍ່ໄດ້ພີ່ນ້ອງເອີຍ ວານນີ້. ເອົາ ໂອເຄຊະ ດຽວໃຫ້ທາງນ້ອງເພິ່ນເຮັດຢູ່ເຮັດກິນກ່ອນພີ່ນ້ອງເອີຍ. ມາແຕ່ວຽກ ມາແຕ່ຫາໜໍ່ໄມ້ເມື່ອຍໆເນາະ. ໂດຍ ສະບາຍດີເດີນ້ອງເດີ. ໂດຍ ເອົາເນາະພີ່ນ້ອງເອີຍ ກ່ອນຈົບຄລິບເນາະພີ່ນ້ອງເອີຍ ບ່າວໄລກະຊິມາອະທິບາຍເລື່ອງຫຼັງຄົງຫຼັງຄາເຮືອນນ້ອງໄຊກ່ອນພີ່ນ້ອງເອີຍ. ມີທາງ FC ເພິ່ນວ່າ ໂອ້ ອັນທີມງານສາຍບຸນກະປຶກ ເພິ່ນວ່າເນາະ. ຈັກຊິວ່າຈັ່ງໃດພີ່ນ້ອງ ຈັກປຶກບໍ່ປຶກແຫຼະເນາະ. ເຮົາກໍຄິດວ່າຊ່າງເພິ່ນເຮັດມາແຕ່ລະຫຼັງກໍຄືຈັ່ງວ່າເຮັດດີເຮັດງາມເນາະພີ່ນ້ອງເອີຍ. ເພາະວ່າກ່ອນທີ່ຊິເອົາມາເຮັດ ທາງບ່າວໄລກໍໄດ້ຖາມທີມງານ ປຶກສາກັບທີມງານເບິດສູ່ຄົນແລ້ວພີ່ນ້ອງເອີຍ. ເພາະວ່າເຮັດເຂດເຊໂປນນີ້ມີແຕ່ຊ່າງພົງເດ້ພີ່ນ້ອງເອີຍ ສ່ວນຫຼາຍນະ ມີແຕ່ຊ່າງພົງເພິ່ນເຮັດເນາະ. ມີແຕ່ຊ່າງພົງເພິ່ນເຮັດ ແລ້ວກະເອົາແຕ່ກີ້ເປັນປະຈຳໃນທີມງານເລີຍເນາະພີ່ນ້ອງເອີຍ. ເຮັດຢູ່ໃສຢູ່ໃສກໍແມ່ນເພິ່ນໄປເຮັດພີ່ນ້ອງເອີຍ ທຸກໝ່ອງທຸກບ່ອນເລີຍ ແຕ່ລະຫຼັງແຕ່ລະເຮືອນ ກະເຮົາກະຍ້ອນວ່າຄວາມເຊື່ອໃຈຂອງເພິ່ນຫັ້ນແຫຼະເນາະພີ່ນ້ອງເອີຍ. ກະເອົາເພິ່ນມາ ກະໃຫ້ເພິ່ນເຮັດ ເພິ່ນຫຍັງ ກະມາເຫັນເຮືອນນ້ອງໄຊແລ້ວ ໂອ້ຍ ສະພາບຢູ່ບໍ່ໄດ້ເລີຍພີ່ນ້ອງເອີຍ. ໝ່ອງໃດກໍມີແຕ່ຮົ່ວເນາະ. ໂດຍ ກະຊິປະມານນີ້ແຫຼະພີ່ນ້ອງ. ດຽວໄປເບິ່ງກັນອີກທີ ຕິດຕໍ່ຫາເພິ່ນຢູ່ ບ່າວໄລກໍບໍ່ໄດ້ນິ່ງນອນໃຈເນາະພີ່ນ້ອງ. ຕິດຕໍ່ຫາທາງຊ່າງພົງເພິ່ນຢູ່ ແຕ່ວ່າເພິ່ນກະຕິດຕໍ່ບໍ່ໄດ້ພີ່ນ້ອງເອີຍ ຕິດຕໍ່ຫາເພິ່ນກໍບໍ່ໄດ້ເນາະ. ກະພະຍາຍາມຕິດຕໍ່ຢູ່ ແຕ່ ໂອ້ຍ ແຕ່ສ່ວນຫຼາຍທາງບ້ານເຮົາ ຄັນເພິ່ນເຮັດແລ້ວ ແລ້ວກໍຄືເພິ່ນກໍບໍ່ໄດ້ຮັບຜິດຊອບດອກພີ່ນ້ອງເອີຍ. ມີແຕ່ວ່າເຮົາ ຄັນວ່ານັ້ນກໍຫາທາງຊ່າງໃໝ່ເພິ່ນມາແປງໃຫ້ເນາະ. ເພາະວ່າສ່ວນຫຼາຍທາງລາວເຮົານີ້ ມັນບໍ່ແມ່ນເປັນແບບໂຄງການ ບໍ່ແມ່ນເປັນແບບອັນນັ້ນແຫຼະ ເພິ່ນບໍ່ໄດ້ຮັບຜິດຊອບສ່ວນຫຼາຍພີ່ນ້ອງ. ຄືນີ້ກະຊ່າງພົງກະ ມື້ຄືນນີ້ໃຫ້ທາງບ່າວບຸນຄົງເພິ່ນຕິດຕໍ່ຫາ ເພາະວ່າບ່າວບຸນຄົງເພິ່ນມີເຟສຢູ່ພີ່ນ້ອງເອີຍ ກະຕິດຕໍ່ບໍ່ໄດ້ເນາະ. ຕິດຕໍ່ຫາເພິ່ນຢູ່ ກໍບໍ່ແມ່ນວ່າບໍ່ຕິດຕໍ່ພີ່ນ້ອງເອີຍ ກໍມີທາງ FC ເພິ່ນວ່າ ໂອ້ຍ ທາງສາຍບຸນກະມີແຕ່ຜູ້ປຶກໆ ເພິ່ນວ່າ ກະຈັກຊິວ່າຈັ່ງໃດພີ່ນ້ອງເອີຍ ກໍຍ້ອນວ່າຊ່າງເນາະ ເຮັດແຕ່ລະຫຼັງ ເຮັດແຕ່ລະຫຼັງເຮືອນເຂດເຊໂປນນີ້ ມີແຕ່ເພິ່ນໄດ້ເຮັດພີ່ນ້ອງເອີຍ ກະຄິດວ່າເຮັດດີເຮັດງາມຫັ້ນແຫຼະເນາະພີ່ນ້ອງ ກະສຸດນຳຊ່າງຫັ້ນແຫຼະ ເຮັດຫຍັງກັນເນາະ ກະທາງບໍ່ໄລກະມີແຕ່ວ່າ ມີໜ້າທີ່ທີ່ຈ່າຍເງິນເນາະ ຈ່າຍເງິນເທົ່ານັ້ນເນາະ ບໍ່ໄດ້ເປັນຫຍັງ ສຸດເທົ່ານັ້ນ ສຸດນຳຊ່າງ ເຮັດຫຍັງກະພີ່ນ້ອງເອີຍ ກະຊິປະມານນີ້ແຫຼະເນາະພີ່ນ້ອງເອີຍ ກະບໍ່ມີຫຍັງຫຼາຍ ຄລິບນີ້ກະອະທິບາຍໃຫ້ພໍ່ແມ່ພີ່ນ້ອງ FC ໄດ້ຟັງເນາະພີ່ນ້ອງເອີຍ ເພິ່ນວ່າ ມີ FC ທ່ານໜຶ່ງ ເພິ່ນວ່າສາຍບຸນແຕ່ລະຄົນກະມີແຕ່ຜູ້ປຶກໆ ຄືບໍ່ຕາມຊ່າງມາຮັບຜິດຊອບ ເພິ່ນວ່າ ກະຕິດຕໍ່ຫາເພິ່ນຢູ່ພີ່ນ້ອງເອີຍ ກະບໍ່ໄດ້ນິ່ງນອນໃຈເນາະ ກະຕິດຕໍ່ຫາເພິ່ນຢູ່ ກະຕິດຕໍ່ບໍ່ໄດ້ພີ່ນ້ອງເອີຍ. ເອົາ ໂອເຄຊະເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ທາງບໍ່ໄລກະຊິຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບໍ່ໄລພາລຸຍເນາະພີ່ນ້ອງ. ຖ້າບໍ່ໄລເວົ້າອີ່ຫຍັງບໍ່ຖືກບໍ່ຕ້ອງ ບໍ່ຈົບບໍ່ງາມ ກະຕ້ອງຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ. ສຳລັບຄລິບນີ້ກະລ່ຳລາແລ້ວພີ່ນ້ອງ ພົບເຈີກັນໃນຄລິບໜ້າເນາະ. ໄປພີ່ນ້ອງ ສະບາຍດີເດີເນາະ.